ຊິມາແນະນຳເວັບໃໝ່ທີ່ສາມາດຫາເງິນໄດ້ແທ້ໄດ້ຈິງ. ຕົວນີ້ຈະແມ່ນເວັບທີ່ການອັບ ມັນເປັນເວັບທີ່ກ່ຽວກັບການອັບໂຫຼດໄຟລ໌ ອັບໂຫຼດໄຟລ໌ເອກະສານປະມານນີ້. ມັນແມ່ນການຂາຍລິຂະສິດ ບໍ່ວ່າເຮົາຈະເອົາຮູບມາອັບໂຫຼດ ເອົາວິດີໂອ ເອົາເພງທີ່ບໍ່ແມ່ນລິຂະສິດ ທີ່ບໍ່ຕິດລິຂະສິດມາອັບໂຫຼດນີ້ກະ ມັນແມ່ນຊ່ອງທາງການຂາຍຂອງລິຂະສິດ. ແບບເຮົາຂາຍລິຂະສິດຂອງເຮົາ ຫຼືວ່າເອົາເພງຈາກຢູທູບມາລົງຂາຍໃນນີ້ກະໄດ້. ໜຶ່ງຊັອດນີ້ຈະເທົ່າກັບປະມານ 1 ໂດລາ, 10 ຊັອດນີ້ກໍຈະໄດ້ປະມານ 10 ໂດລາ. ດຽວແອດຈະມາສອນວິທີສະໝັກກ່ອນ. ຂັ້ນຕອນແລກ ດຽວແອດຂໍປ່ຽນພາສາກ່ອນ. ໃຫ້ເຮົາກົດ sign up. ຫຼັງຈາກກົດ sign up ແລ້ວ ໃຫ້ເຮົາໃສ່ຊື່ ຫຼືວ່າໃສ່ username ໃສ່ຊື່ເຮົາຕາມດ້ວຍຕົວເລກ ແລ້ວຕົວນີ້ແມ່ນ password ຫຼືວ່າລະຫັດຜ່ານ ໃຫ້ເຮົາໃສ່ຕາມໃຈເຮົາເລີຍ. ອີເມວ ໃຫ້ໃສ່ໄດ້ຈິງໂຕອີເມວນີ້ ແລະ ຫຼັງຈາກນັ້ນແກ້ແຄັບຊາ. ຫຼັງຈາກແກ້ແຄັບຊາໃຫ້ມັນຂຶ້ນໝາຍຕິກແລ້ວ ໃຫ້ເຮົາກົດ sign up ກົດລົງທະບຽນ. ຫຼັງຈາກລົງທະບຽນແລ້ວແລ້ວ ມັນກໍຈະເດ້ງໜ້າເຂົ້າໃຫ້ log in ແຕ່ແອດຂໍ log in ກ່ອນ. ຫຼັງຈາກນັ້ນແອດຈະມາອະທິບາຍໜ້າຕ່າງຕົວນີ້ກ່ອນ. ຊ່ອງຕົວທີໜຶ່ງນີ້ແມ່ນການອັບໂຫຼດໄຟລ໌ ແລະ ຊ່ອງທີສອງນີ້ແມ່ນຍອດເງິນຄົງເຫຼືອທີ່ສາມາດຖອນໄດ້. ແລ້ວຕົວນີ້ແມ່ນຄວາມຈຸ ຫຼືວ່າພື້ນທີ່ການອັບໂຫຼດຂອງເຮົານີ້ມີປະມານ 120 ກິກະໄບ ຂອງ ຕົວນີ້ແມ່ນຂອງສາຍຟຣີເດີ. ແລ້ວຕົວນີ້ຈະແມ່ນຜູ້ອ້າງອີງ ຫຼືວ່າລູກທີມຂອງເຮົາວ່າມີຈັກຄົນແທ້ລະ ກໍຈະບອກຢູ່. ດຽວຂໍປ່ຽນພາສາ. ລິງຕົວນີ້ແມ່ນລິງຜູ້ແນະນຳ, ລິງພັນທະມິດກະມີຕົວນີ້. ອັນນີ້ຂໍ້ມູນການຊຳລະເງິນ, ມັນກໍຈະບອກ PayPal, Payeer ຊ່ອງທາງການຖອນເງິນ ຂັ້ນຕ່ຳນີ້ 1 ໂດລາຫາ 100 ໂດລາ. ທາງບິດຄອຍ ພວກຫຼຽນດິຈິຕອນນີ້ຈະແມ່ນ 100 ໂດລາຂຶ້ນໄປ. ມີ PayPal, Payeer, Perfect Money, Sky ກະຫຼາຍຊ່ອງທາງ ເຮົາສາມາດເລືອກໄດ້. ອັນນີ້ຈະ ເຮົາສາມາດເລືອກໄດ້. ຕົວນີ້ໜ້າຈະແມ່ນຂອງເງິນສະກຸນຕ່າງປະເທດອື່ນຕົວນີ້. ດຽວຂໍປ່ຽນພາສາກ່ອນ. ຕົວນີ້ແມ່ນໄຟລ໌ຂອງສຳ ແບບເວລາເຮົາອັບໄຟລ໌ມາແລ້ວແມ່ນບໍ່ ອັບໂຫຼດໄຟລ໌ລົງເວັບແລ້ວ ມັນກໍຈະໂຊຂຶ້ນຢູ່ໃນນີ້. ອັນນີ້ແອດຫາກະອັບໂຫຼດໄປປະມານສີ່ລາຍການ ຍັງບໍ່ມີໃຜດາວໂຫຼດຕອນນີ້ນະ. ຄັນມີຄົນດາວໂຫຼດນີ້ ເຮົາກໍຈະໄດ້ເງິນເລີຍຕົວນີ້. ຕອນນີ້ຍັງບໍ່ມີໃຜເທື່ອ. ແລະ ຕົວນີ້ແມ່ນລາຍງານ ຫຼືວ່າຄວາມຄືບໜ້າຂອງແຕ່ລະມື້ຂອງເຮົາວ່າໄດ້ຈຳນວນເທົ່າໃດ. ຕົວນີ້ຈະແມ່ນຊ່ອງທາງການຖອນເງິນ. ນີ້ແນະ ນີ້ແມ່ນປະຫວັດການລວມຈຳນວນຖອນເງິນຂອງເຮົາ. ຄັນຍອດເງິນທີ່ເຮົາລວມ ເຮົາລວມຈຳນວນຖອນຂອງເຮົາວ່າເຮົາຖອນໄດ້ເທົ່າໃດແລ້ວ. ແລະ ຕົວນີ້ແມ່ນການອັບໂຫຼດໄຟລ໌. ມັນກໍຈະໃຫ້ເຮົາກົດນີ້ ແລ້ວກະເອົາໄຟລ໌ທີ່ເຮົາດາວໂຫຼດມາ ມາໃສ່ນີ້. ດຽວແປັບໜຶ່ງເດີ. ຕົວນີ້ແມ່ນຮ້ານຄ້າ ມັນຈະມີລາຍການໃຫ້ເຮົາເລືອກຊື້. ອັນນີ້ໜ້າຈະແມ່ນການໃຊ້ເງິນແທ້ ຕົວນີ້ກະແອດກໍບໍ່ແນະນຳດອກ. ມັນຊິມີຫຼາຍຢ່າງທີ່ໃຫ້ຊື້ ຕົວນີ້ກະ ມັນກໍບໍ່ໄດ້ສຳຄັນດອກ ກະບໍ່ຕ້ອງຊື້ກໍໄດ້ຕົວນີ້. ຕົວນີ້ມັນກໍຊິບອກເປັນຂອງພວກ VIP ຕົວນີ້. ຕົວນີ້ແມ່ນ ດຽວຂໍປ່ຽນພາສາ. ຕົວນີ້ຈະແມ່ນຂອງສາຍຟຣີ ສະມາຊິກປົກກະຕິ. ມັນກໍຈະບອກວ່າຂອງສາຍຟຣີນີ້ ພື້ນທີ່ເກັບຂໍ້ມູນນີ້ກໍຍັງບໍ່ມີຫຍັງ. ຄັນເປັນສະມາຊິກປົກກະຕິນີ້ກໍ 100 ກິກະໄບ 180 ກິກະໄບ ແບນວິດລາຍເດືອນ ລາຍໄດ້ບໍ່ຈຳກັດ ຂະໜາດໄຟລ໌ສູງສຸດ 200 ລບ. ວ່າຂອງສະມາຊິກລາຍເດືອນແມ່ນ 10000 BM ການອັບໂຫຼດໄຟລ໌ ແລະ ການອັບໂຫຼດ URL ຫຼືວ່າອັບໂຫຼດລິງ ມັນກໍຈະບອກຢູ່ນີ້ ໂຄສະນາບໍ່ມີ ແລ້ວກໍຊິມີຫຼາຍຢ່າງໃຫ້ເຮົາເລືອກ. ຕົວນີ້ມັນຊິມີການແຜນການຊຳລະເງິນ ມັນກໍຈະບອກວ່າ ຄັນຜູ້ໃດຢາກເຕີມນະ ມັນກໍຊິມີຊ່ອງທາງໃຫ້ເລືອກເຕີມ ແຕ່ແອດບໍ່ແນະນຳວ່າໃຫ້ເຕີມ. ມັນຊິມີ PayPal, Bitcoin, Litecoin, Perfect Money ມີຫຼາຍຢ່າງ. ຕົວນີ້ແຜນສ້າງລາຍໄດ້ ມັນກໍຈະບອກ ເຊຍໜຶ່ງ ຫຼືວ່າລະດັບໜຶ່ງ ມັນກໍຈະບອກລະດັບໜຶ່ງນີ້ ກໍຈະໄດ້ປະມານ 1500 ໂດລາ ໜ້າຈະຕໍ່ເດືອນແຫຼະ ສ້າງກຳໄລໄລຍະຍາວ. ມັນກໍຈະບອກລາຍໄດ້ປະມານນີ້ ຢູ່ນີ້ ມັນກໍຈະບອກວ່າໂໝດກຳໄລປັດຈຸບັນຈາກເວັບໄຊ ແລະ ເວັບໄຊຂອງການດາວໂຫຼດທີ່ເສັດສົມບູນ ກຳໄລທີ່ຈາກການເຊີນຜ່ານລິງແນະນຳຂອງຄຸນ. ຫາກຜູ້ແນະນຳຂອງຄຸນຊື້ບັນຊີພຣີມຽມ, ຄຸນກໍຈະໄດ້ຮັບ 50% ຂອງລາຄາບັນຊີນັ້ນ ບວກ 30% ເມື່ອຕໍ່ອາຍຸສະມາຊິກລະດັບພຣີມຽມ ແລະ ເວລາເຂົາເຈົ້າຕໍ່ ເວລາເຂົາເຈົ້າໃຊ້ ຫຼືວ່າເຂົາເຈົ້າຊື້ໂໝດພຣີມຽມ ເຮົາກໍຈະໄດ້ປະມານ 50% ຂອງລາຄາທີ່ຊື້ນັ້ນ ກໍປະມານ 9 ໂດລານີ້ແຫຼະ. ແລ້ວເວລາເຂົາເຈົ້າຊິຕໍ່ອາຍຸ ຫຼືວ່າເພີ່ມອາຍຸການໃຊ້ງານຂອງໂໝດພຣີມຽມນັ້ນ ເຮົາກໍຈະໄດ້ຮັບເພີ່ມອີກປະມານ 30%. PPA ຮັບ 20% ການອັບໂຫຼດທີ່ເສັດສົມບູນ ກຳໄລຈາກການເຊີນໃຄສັກຄົນຜ່ານລິງແນະນຳຂອງຄຸນ. ຫາກຜູ້ແນະນຳຂອງຄຸນຊື້ບັນຊີພຣີມຽມ, ຄຸນກໍຈະໄດ້ຮັບ 85% ຂອງບັນຊີນັ້ນ ບວກ 70% ເມື່ອຕໍ່ອາຍຸການໃຊ້ງານລະດັບພຣີມຽມ. ກະຕົວສອງອັນນີ້ຄືກັນ ຮັບ 55% ຂອງການດາວໂຫຼດທີ່ເສັດສົມບູນ ກຳໄລຈາກການເຊີນເພື່ອນ ຫຼືວ່າເຊີນຄົນອື່ນ ຜ່ານລິງແນະນຳຂອງຄຸນ. ຫາກຜູ້ແນະນຳຂອງຄຸນຊື້ບັນຊີພຣີມຽມ, ຄຸນກໍຈະໄດ້ຮັບປະມານ 55% ຂອງລາຄາບັນຊີ ບວກ 50% ເມື່ອຕໍ່ອາຍຸສະມາຊິກແບບພຣີມຽມ. ການອ້າງອີງນີ້ເຮົາກໍຈະໄດ້ປະມານ 10% ຈາກການເກັງກຳໄລ. ມັນກໍຈະບອກວ່າຊ່ອງທາງການຈ່າຍເງິນທີ່ມີຫຍັງແດ່ ມັນກໍຈະບອກເປີດຢູ່ໜ້ານີ້. ດຽວແອດຈະມາພາເບິ່ງຫຼັກຖານການຊຳລະເງິນ. ປີ 2022 ເດືອນ 7 ວັນທີ 10 ກະກາຍມາລະ ມີຄົນຖອນ 1.32 ໂດລາຜ່ານເວັບມັນນີ ມັນກໍຈະບອກວ່າຊ່ອງທາງການຖອນເງິນມີຫຍັງແດ່ ມີເວັບມັນນີຫຼາຍຢ່າງ ມັນກໍຈະບອກຈຳນວນເງິນ, ອີເມວ, ວັນທີ ບອກເບິດຕົວນີ້. ດຽວແອດຈະມາສອນວິທີການອັບໂຫຼດໄຟລ໌ ແມ່ນໄຟລ໌ນີ້ເຮົາຈະເອົາມາຈາກເວັບນີ້ ມັນກໍຈະບອກມີຫຼາຍເວັບ ຕົວນີ້ມີຫຼາຍອັນໃຫ້ດາວໂຫຼດ ມັນກໍຊິມີເພງ, ວິດີໂອ ມີຫຼາຍຢ່າງຕົວນີ້ ແຕ່ຂໍປ່ຽນພາສາ. ມັນກໍຈະບອກຫຼາຍຢ່າງວ່າເຮົາຈະໂຫຼດເປັນວິດີໂອ ແລ້ວແບບສຽງ ມີຮູບພ້ອມ ແຕ່ສ່ວນຫຼາຍແອດແນະນຳເປັນວິດີໂອເດີ. ດຽວແອດຈະເອົາຕົວຢ່າງມາໜຶ່ງ ອັນໜຶ່ງ ແອດຈະເອົາຕົວນີ້ກ່ອນ ກົດດາວໂຫຼດ. ຫຼັງຈາກດາວໂຫຼດແລ້ວ ມັນກໍຖ້າແປັບໜຶ່ງເດີ ມັນຂຶ້ນມາຕິກແລ້ວ ໂຫຼດສຳເລັດແລ້ວ ມີແຕ່ໃຫ້ເຮົາກົດອັບໂຫຼດໄຟລ໌. ຫຼັງຈາກກົດອັບໂຫຼດໄຟລ໌ ກໍຈະບອກວ່າເອົາໄຟລ໌ນີ້ບໍ່ ຫຼືວ່າບໍ່ເອົາ. ຕົວນີ້ແມ່ນໝາຍຕິກນີ້ແມ່ນເອົາ ແລະ ອັນນີ້ບອກແບບລົບຖິ້ມເລີຍຕົວນີ້. ຫຼັງຈາກເລືອກໄຟລ໌ສຳເລັດແລ້ວວ່າ ໃຫ້ເຮົາກົດຕົວນີ້ເລີຍ Start Upload Update ກະຖ້າລໍນິດໜຶ່ງ ດຽວຖ້າແປັບໜຶ່ງເດີ. ຫຼັງຈາກທີ່ດາວໂຫຼດແລ້ວ ເວລາເຮົາຊິເຂົ້າໄປເບິ່ງເວັບ ໄຟລ໌ທີ່ເຮົາດາວໂຫຼດແລ້ວແມ່ນບໍ່? ດຽວແອດຈະພາເຂົ້າມາເບິ່ງ ມັນຊິແອດເຂົ້າ. My File ໄຟລ໌ທີ່ເຮົາອັບໂຫຼດນີ້ ມັນກໍຈະບອກມີປະມານຫ້າໄຟລ໌ ກິນພື້ນທີ່ໄປ 15.15 ເມກາໄບ ກໍຈະບອກຢູ່ນີ້. ຕົວນີ້ແມ່ນຈຳນວນເງິນການດາວໂຫຼດ ຕົວນີ້ຈຳນວນລາຍໄດ້. ຄັນໃຜສົນໃຈນີ້ ແອດກະຊິແປະລິ້ງໄວ້ໃຫ້ເດີ. ແລ້ວຄລິບສະໝັກຕົວນີ້ ຕົວນີ້ບໍ່ແມ່ນ ບໍ່ໄດ້ສະໝັກເລີຍ ມີແຕ່ເຮົາກົດລິ້ງເຂົ້າມາແລ້ວມັນບອກໃຫ້ເຮົາກົດດາວໂຫຼດ ແລ້ວໄປປ່ອຍໃສ່ເວັບນີ້ໄດ້ເລີຍ. ກະບໍ່ມີຫຍັງຫຼາຍ ແອດກະຂໍຕົວລາໄປກ່ອນ. ຂໍຂອບ